ໄປນຳຖະໜົນຫົນທາງແຕ່ເໜືອຮອດໃຕ້ ການແກ່ກ້ວຍ ແກ່ແຮ່ ແກ່ຫຍັງ ວຶ່ນວັ່ນ ວຶ່ນວັ່ນ ຈົນວ່າລາຍຕາ. ອັນນີ້ໃຜວ່າເສດຖະກິດລາວລົດຖົດຖອຍ? ແຕ່ເປັນຫຍັງເຮົາເກັບລາຍຮັບບໍ່ໄດ້? ຂ້າພະເຈົ້າເຫັນແນວນີ້. ຂໍ້ທີສອງທີ່ທາງໃນບົດລາຍງານນີ້ບອກນີ້ ແຈ້ງທີ່ສຸດໃດ໋. ການເກັບລາຍຮັບງົບປະມານບໍ່ລວມສູນ ຍັງມີປາກົດການເຊື່ອງອຳ ງົບປະມານລາຍຈ່າຍທີ່ຖືກໂຈະ ບໍ່ຈັດຕັ້ງປະຕິກອນໄດ້ມອບຄືນເຂົ້າງົບປະມານ ບໍ່ມອບແລ້ວເນາະ. ຫົວໜ່ວຍງົບປະມານຈຳນວນໜຶ່ງຍັງເອົາລາຍຮັບຂອງຕົນໄປຝາກໄວ້ທະນາຄານທຸລະກິດ ການຈົດລາຍຮັບໃນຈຳນວນບຸນ. ສະນັ້ນຕໍ່ບັນຫາໂຕນີ້ ຂໍ້ນີ້ເລິກເຊິ່ງຫຼາຍ ເລິກເຊິ່ງທີ່ສຸດ. ການໂກງກິນຢູ່ລະຫວ່າງທາງ ກົດໝາຍເລີ່ມເຂັ້ມແຂງ ປະຊາຊົນເລີ່ມນັບຖືກົດໝາຍ ຜູ້ປະກອບການ 200,000 ກວ່າລາຍນັບຖືກົດໝາຍ ເງິນຖືກເຂົ້າມາລັດ ແລະ ເສຍຢູ່ກາງທາງ ຍ້ອນໜ່ວຍງານຂອງລັດເອງ. ນີ້ໃດ໋ ນີ້ໃດ໋ ໂກງກິນບ່ອນໃດ? ໜ່ວຍງານຂອງລັດຈຳນວນໜຶ່ງເອົາເງິນໄປຝາກທະນາຄານລັດຂອງຕົນເອງ ແລະ ນັ້ນເອົາໄປປັນກັນເຂົ້າຖົງຕົນເອງ ເຫຼືອໜ້ອຍໜຶ່ງສົ່ງເຂົ້າລັດ. ຄັນເປັນແນວນີ້ນີ້ ຄັນເປັນແນວນີ້ ເສດຖະກິດຂອງປະເທດຂະຫຍາຍຕົວຂຶ້ນ ຂະຫຍາຍຕົວຂຶ້ນ ປະຊາຊົນຜູ້ປະກອບການເສຍອາກອນພາສີໃຫ້ລັດຢ່າງເອົາໃຈໃສ່ ຢ່າງເອົາໃຈໃສ່ ລາຍຮັບເຂົ້າງົບປະມານສູນກາງລັດຖະບານໜ້ອຍໜຶ່ງ ກໍສະແດງວ່າລັດຖະບານເຮົານີ້ເລີ່ມທຸກລົງ ທຸກລົງ. ພະນັກງານຢູ່ໃນກົງຈັກລັດຢູ່ເຄິ່ງກາງຮັ່ງຂຶ້ນ ຮັ່ງຂຶ້ນ. ອັນນີ້ມັນຜິດຫຼັກການ. ກົດໝາຍຊິຂຽນແນວໃດກໍຂຽນ ມັນຂາດຈັນຍາບັນ ຈັນຍາທຳ ແລະ ຄວາມຮັບຜິດຊອບຂອງໜ່ວຍງານຂອງລັດເອງ. ເຈົ້າເປັນຫຍັງເອົາເງິນຂອງລັດທີ່ປະຊາກອນທີ່ເຂົາເຈົ້າອັນເສຍອາກອນໃຫ້ເຈົ້າແລ້ວ ເຈົ້າໄປຝາກໃນທະນາຄານລັບຂອງເຈົ້າ? ກວດພໍ້ແລ້ວຕ້ອງເຮັດແນວໃດ? ມັນຜິດກົດໝາຍເດ້ນີ້ນະ ໃນຂໍ້ທີສອງທີ່ພວກເຮົາເຫັນນີ້. ອັນນີ້ແຫຼະ ອັນປະເທດຊາດຊິລົ້ມຈົມ ຍ້ອນວ່າພະນັກງານຢູ່ໃນກົງຈັກຂັ້ນກາງນີ້ ຮວມຫົວກັນເຮັດບັນຫາດັ່ງກ່າວນີ້ ເຮັດໃຫ້ເງິນບໍ່ເຂົ້າສູ່ລັດ. ແລະ ພວກເຮົາເລີຍວ່າ ເອີ ເສດຖະກິດລາວຖົດຖອຍ. ຂ້າພະເຈົ້າຍັງວ່າຜິດລະ ຜູ້ໃດເຂົ້າໃຈຈັ່ງຊີ້ຜິດ. ໄປເບິ່ງແນ່ ດ່ານສາກົນແຕ່ລະດ່ານມີຊີວິດຊີວາທີ່ສຸດໃນການຂົນສິນຄ້າອອກ. ໂຕນີ້ ຢູ່ນະຄອນຫຼວງວຽງຈັນກໍບໍ່ແມ່ນແນວນັ້ນອີກ. ເບິ່ງປູພື້ນຖານການຜະລິດເຂົາຟຶ່ນຟັ່ນ ຟຶ່ນຟັ່ນທັງເວັນທັງຄືນ. ລົດສົ່ງສິນຄ້າຕະຫຼອດ 24 ຊົ່ວໂມງຢູ່ນະຄອນຫຼວງວຽງຈັນ. ຢັ້ງຢືນຈະແຈ້ງວ່າເສດຖະກິດພວກເຮົາບໍ່ຖົດຖອຍ. ຢາກແກ້ແນວໃດ? ຂ້າພະເຈົ້າຄິດວ່າ ການແກ້ນີ້ ແກ້ພວກກຸ່ມຄົນໃດໜຶ່ງ ໜ່ວຍງານໃດໜຶ່ງ ຢູ່ຂອດກາງ ຢູ່ຂັ້ນເມືອງ ບໍ່ຂັ້ນແຂວງນີ້ ຫຼືຢູ່ຂັ້ນກະຊວງໃດໜຶ່ງ ແກ້ຄວາມຮັບຜິດຊອບຂອງພະນັກງານຜູ້ນີ້ ຕ້ອງບັງຄັບໃຊ້ກົດໝາຍ. ກົດໝາຍວ່າດ້ວຍລັດຖະກອນເຮົາມີ. ຖ້າເຮັດແນວນີ້ ໝາຍຄວາມວ່າບໍ່ຖືກຕ້ອງແລ້ວ. ໜ່ວຍງານດັ່ງກ່າວເອົາເງິນຂອງລັດຂອງປະຊາຊົນເຂົ້າມາແລ້ວ ໄປລ້ຽງໃຫ້ເຫຼືອເກືອກັນໃຫ້ອີ່ມ ບໍ່ເໝາະສົມ.